ດີເພື່ອນໆຈາກອາລີຟາມເນາະເຈົ້າເນາະ. ໃນມື້ນີ້ກໍມາສົ່ງຕູ້ຟັກໄຂ່ສາມໜ່ວຍເຈົ້າເນາະ, ມີ 112 ໜ່ວຍ 176 ໜ່ວຍແບບຫຼຸດສະເປັກ ແລ້ວກະ 528 ໜ່ວຍເກຣດເອເຕັມສະເປັກເດີເຈົ້າເດີ. ສຳລັບອາລີຟາມຊ່ວງນີ້ກະ ອອເດີຄ່ອນຂ້າງຫຼາຍແດ່ເຈົ້າເນາະ, ເພາະວ່າມີອອເດີຄ້າງ ຊ່ວງໜຶ່ງອາໄຫຼ່ມັນຂາດເນາະເຈົ້າ. ທາງອາລີຟາມກໍເລັ່ງຜະລິດໃຫ້ເຕັມທີ່ເດີເຈົ້າເດີ, ອາດຈະຊ້າແດ່ເຈົ້າເນາະ, ແຕ່ວ່າກໍສົ່ງໝົດທຸກຄົນເຈົ້າເນາະ. ຂອບໃຈຫຼາຍໆທຸກລູກຄ້າເນາະເຈົ້າເນາະ, ທຸກໆຄົນທີ່ເຊື່ອໝັ້ນໃນອາລີຟາມເດີເຈົ້າເນາະ. ບາງຄົນກໍລໍເຄື່ອງບັກດົນໆເຈົ້າເນາະ, ເພາະວ່າຊ່ວງໜຶ່ງເຄື່ອງຂາດເຈົ້າ, ເຮົາກໍພະຍາຍາມເຟ້ນຫາ ຊອກຫາເຄື່ອງເພື່ອມານັ້ນສົ່ງໃຫ້ລູກຄ້າອາໄຫຼ່ຫັ້ນນະເຈົ້າເນາະ, ແຕ່ວ່າມັນກໍບໍ່ມີເຈົ້າເນາະ, ກໍຈຳເປັນໄດ້ລໍ ແລ້ວກໍລູກຄ້າເພິ່ນກໍຍັງລໍໃຊ້ເຄື່ອງຂອງອາລີຟາມ. ຂອບໃຈຫຼາຍໆເດີເຈົ້າ, ຂອບໃຈທຸກໆຄົນເຈົ້າເນາະ. ອາລີຟາມເກີດໄດ້ທຸກມື້ນີ້ກໍຍ້ອນລູກຄ້າເຊື່ອໝັ້ນໃນຜະລິດຕະພັນເນາະເຈົ້າເນາະ. ສຳລັບຜະລິດຕະພັນຂອງອາລີຟາມນີ້ເຈົ້າເນາະ, ບອກໄດ້ເລີຍວ່າເຮົານີ້ຄຸກຄີຢູ່ໃນວົງການໂຕນີ້ມາກໍເກືອບ 10 ປີແລ້ວເຈົ້າເນາະ, ລອງຜິດລອງຖືກສາລະພັດເຈົ້າ, ນັບຕັ້ງແຕ່ຕູ້ແກັດໂຟມ ນັບຕັ້ງແຕ່ອັນນັ້ນເອົາມືຄົນເຈົ້າ ຈົນມາຮອດລະບົບອໍໂຕ້ໝົດທຸກຢ່າງເຈົ້າເນາະ. ມີລະບົບພິກໄຂ່ ຕັດອຸນຫະພູມ ດູດອາກາດສ່ວນເກີນ ເຊິ່ງເຂົາເອີ້ນວ່າເປັນລະບົບແບບຟູອອບຊັນເນາະ. ຄືທາງອາລີຟາມກະເນາະ ເຮັດຟັກລອງທຸກຢ່າງເຈົ້າ, ຟັກໄຂ່ນົກກະທາ ເປັດ ໄກ່ ໄກ່ງວງ ນົກຍູງ ໄກ່ຟ້າ ນົກກະຈອກເທດ ເປັດ ຫ່ານ ສາລະພັດເນາະເຈົ້າເນາະ, ເພື່ອໃຫ້ຮູ້ຂໍ້ມູນເອົາມາບອກລູກຄ້າເຈົ້າເນາະ. ຄືເຮົາລອງແທ້ໆເຈົ້າ, ສຳລັບຢູ່ຟາມແທ້ໆ ດຽວນີ້ກໍມີລ້ຽງເປັດລ້ຽງໄກ່ເຈົ້າເນາະ, ແລ້ວກໍລ້ຽງອັນນົກກະຈອກເທດເນາະ, ກໍຟັກ ຕອນນີ້ກໍຟັກຂາຍເນາະເຈົ້າເນາະ, ກໍຟັກຂາຍລູກຄືກັນເຈົ້າເນາະ, ແຕ່ວ່າບໍ່ໄດ້ສູ້ໂພດປານໃດ ເພາະວ່າມັນບໍ່ພໍກັນເຈົ້າເນາະ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີເຈົ້າ. ເບິ່ງຣີວິວຕື່ມເນາະ, ຕູ້ທີ່ສົ່ງມື້ນີ້ມີ 112 176 ແລະ 528 ໜ່ວຍເຈົ້າເນາະ. ເບິ່ງຕາມຣີວິວເດີເຈົ້າ, ເຮົາປະໄວ້ໃນໂພສນີ້ຢູ່ເຈົ້າ.